ະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ແພງ ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດ ພາກພາສາລາວຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບສົງເຄາະ ແລະ ພະແນກໂທລະສັບ ພວກເຮົາພວກຄະນະຈັດການຂ່າວ ນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ອີກດ້ວຍ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດການສຶກສາຂອງເມືອງເມີຟີສໂບ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ ຜູ້ອຳນວຍການ ແລະ ຜູ້ກວດການການສຶກສາຂອງເຂດການສຶກສາໄດ້ມີ ຮູ້ສຶກວ່າທາງການສຶກສາໄດ້ມີຊື້ລົດເມຄັນໃໝ່ຈຳນວນຫົກຄັນ ຊຶ່ງເປັນເງິນງົບປະມານປະມານ 1 ລ້ານໂດລາ. ນັບວ່າເປັນຂ່າວດີອັນໜຶ່ງທີ່ມີລົດບັນທຸກເພື່ອຄວາມສະດວກແກ່ສຳລັບລູກຫຼານຂອງພວກເຮົາທີ່ໄປຮຽນໃນໂຮງຮຽນ ເຂດໂຮງຮຽນແຫ່ງນັ້ນ. ຂ່າວຈາກເມືອງສະເໝີໜ້າ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເມືອງສະເໝີໜ້າໄດ້ມີການສຶກສາ ແລະ ພິຈາລະນາໄຕ່ກອນ ໄດ້ມີການຍື່ນຂໍເພື່ອສຶກສາ ແລະ ພິຈາລະນາດັດແປງກ່ຽວກັບໜ້າດິນຕ່າງໆ ດິນໃນເຂດນັ້ນ. ແຕ່ເຖິງຢ່າງໃດກໍດີ ທາງເຈົ້າໜ້າທີ່ໄດ້ຖົກຖອນເອົາຂໍ້ສະເໜີອັນນັ້ນໄວ້ກ່ອນ ເພື່ອໃນໂອກາດໜ້າທີ່ຈະມີການສຶກສາອີກໃໝ່. ຂ່າວຈາກເມືອງເມີຟີສໂບ ຂ່າວຈາກເມືອງເມີຟີສໂບແຈ້ງວ່າ ທາງເຈົ້າໜ້າທີ່ຜູ້ທີ່ກຳກັບ ຜູ້ອຳນວຍການຂອງກ່ຽວກັບເລື່ອງການຊົດຊ່ວຍລູກຫຼານພວກໜຸ່ມນ້ອຍທີ່ມີບັນຫາ ຮູ້ສຶກວ່າໄດ້ມີການຕົກລົງ ແລະ ແກ້ໄຂ ແລະ ຊື້ຕຶກໜຶ່ງຫຼັງໜຶ່ງ ເພື່ອຈະໄປເປັນບ່ອນເຮັດວຽກເຮັດງານຂອງເຈົ້າໜ້າທີ່ທີ່ຊົດຊ່ວຍພວກໜຸ່ມນ້ອຍທີ່ກຳລັງມີ ຕ້ອງການຄວາມຮຽກຮ້ອງ ຕ້ອງການໃຫ້ການຊ່ວຍເຫຼືອນັ້ນອີກດ້ວຍ. ຂ່າວຈາກເຂດການປົກຄອງຂອງຣັດເທີເຟີດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເຂດການປົກຄອງຣັດເທີເຟີດໄດ້ມີການພິຈາລະນາ ແລະ ສຶກສາເຖິງຂຶ້ນວ່າການເກັບພາສີທີ່ດິນ ຮູ້ສຶກວ່າມີ ອາດຈະຂຶ້ນແດ່. ເພາະສະນັ້ນ ທາງເຈົ້າໜ້າທີ່ກຳລັງສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ ທີ່ວ່າເປັນຂໍ້ສະເໜີໜຶ່ງທີ່ເຫັນວ່າສຳຄັນ. ຫຼາຍທ່ານອາດຈະຮູ້ຈັກກ່ຽວກັບເວລາລະດູດຽວນີ້ ຮູ້ສຶກວ່າການປ່ອນບັດກໍມີການເລີ່ມຂຶ້ນແລ້ວ ນັບແຕ່ວັນທີ 15 ມາຈະເຖິງໄປຮອດທ້າຍເດືອນນີ້ ແລະ ຂໍຜູ້ໃດທີ່ບໍ່ທັນໄດ້ໄປປ່ອນບັດ ຂໍໃຫ້ໃຊ້ສິດຂອງຕົນເອງໄປປ່ອນບັດ. ອັນນີ້ເປັນໂອກາດໜຶ່ງ ແລະ ບໍ່ຢາກຂໍໃຫ້ມີການພາດພັ້ງ. ຂ່າວຈາກຫ້ອງການ ຫ້ອງສະໝຸດຂອງຣັດເທີເຟີດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ມີການພິຈາລະນາ ແລະ ສຶກສາຄັດເລືອກຜູ້ທີ່ອຳນວຍການ ຮູ້ສຶກວ່າເຫັນມີຄວາມສຳຄັນ ມີຜູ້ສີ່ຄົນທີ່ມີຄວາມສະໝັກ ແລະ ກໍເຫັນພ້ອມວ່າຈະສຶກສາ ແລະ ພິຈາລະນາກັນ ເພື່ອໃຫ້ມີການບໍລິຫານຂອງຫ້ອງສະໝຸດ ທີ່ພວກເຮົາມີໂອກາດໄດ້ໃຊ້ຢູ່ໃນໂອກາດນີ້ອີກດ້ວຍ. ຂ່າວຈາກພະແນກການສຶກສາຂອງເຂດຣັດເທີເຟີດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງພະແນກການສຶກສາໄດ້ ບໍ່ໄດ້ຮັບພິຈາລະນາກ່ຽວກັບເລື່ອງທີ່ທາງໂຮງຮຽນເອກະຊົນໄດ້ຍື່ນເຂົ້າມາຂໍໃຫ້ພິຈາລະນາກ່ຽວກັບເລື່ອງອາຫານ. ທາງເຈົ້າໜ້າທີ່ກຳລັງ ຈຶ່ງເຫັນພ້ອມວ່າບໍ່ແມ່ນໂອກາດທີ່ເໝາະສົມເທື່ອໃນໂອກາດນີ້. ຂ່າວຈາກເມືອງລະເວີນ ຂ່າວແຈ້ງວ່າທາງໃນມໍ່ໆ ທາງເມືອງລະເວີນ ເຂດລະເວີນ ມີການພິຈາລະນາ ແລະ ສຶກສາອະນຸມັດເງິນຈຳນວນ 88,000 ໂດລາ ເພື່ອໄປແກ້ໄຂກ່ຽວກັບເລື່ອງໄຊເບີຕ່າງໆ ທີ່ວ່າທາງພວກເຮົາໄດ້ເຄີຍໄດ້ເຫັນ ແລະ ແກ້ໄຂບັນຫາຕ່າງໆ ທີ່ກ່ຽວຂ້ອງໃນເມືອງນັ້ນ. ຂ່າວຈາກວັດລາວພຸດທາລາມ ວັດລາວພຸດທາລາມນີ້ມີການຈັດອາຫານລ້ຽງເພື່ອຕອບສະໜອງ ແລະ ສະແດງຄວາມຂອບອົກຂອບໃຈກ່ຽວກັບພີ່ນ້ອງ ແລະ ເຈົ້າໜ້າທີ່ຕ່າງໆ ໃນວັນທີ 22 ນີ້. ເອກະສານທີ່ສຳຄັນທີ່ທ່ານຄວນຖືຄືວ່າ ID ຂໍໃຫ້ທ່ານເອົາໃຈໃສ່ ແລະ ຕິດຕາມ ເວລາອອກຈາກບ້ານໄປ ຂໍໃຫ້ຕິດຕາມເອົາເອກະສານຕ່າງໆທີ່ທ່ານຄວນຖື ຄືເຊັ່ນວ່າໃບຂັບຂີ່ ແລະ ອື່ນໆ ອັນເຫັນພ້ອມ. ການວາງແຜນສະຫຼອງບຸນປີໃໝ່ຂອງວັດລາວພຸດທາລາມ Murfreesboro ໄດ້ກະໃສ່ໃນທ້າຍເດືອນໜ້າ ເດືອນເມ ວັນທີ 22 23 24 ຈຶ່ງຂໍປະກາດຂ່າວໃຫ້ທ່ານຜູ້ທີ່ມີຄວາມສົນອົກສົນໃຈ ແລະ ວາງແຜນຈະມາທ່ຽວ. ຈົບຂ່າວພາກພາສາລາວ. ພວກເຮົາຄະນະຈັດຂ່າວຈະນຳຂ່າວນີ້ມາສະເໜີທ່ານເປັນພາກພາສາລາວ ຕາມເວລາ ແລະ ສະຖານີແຫ່ງນີ້ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ລາກ່ອນ, ໂຊກດີ.